ປະມານເລິກເທົ່າໃດ ແລ້ວກໍລາຄາເທົ່າໃດ ມີລາຄາຫຍັງແດ່? ລາຄາກໍສອງລາຄາ. ມີສອງລາຄາເນາະ. ມີລາຄາ ລາຄາກໍຫຼາຍຢູ່ ທຳມະດານ້ອງ ຂ້ອຍເຮັດກໍສອງ ລາຄາເຈາະທຳມະດາກໍນີ້ມັນ ໂອເຄ ອ້າຍ ມີແຕ່ວ່າເປັນຈັ່ງໃດແລ້ວນ້ອງຊິຕິດຕໍ່ຫາ ເຈົ້າ ຊິໂທຫາເດີ. ເຈົ້າ ເຈົ້າ. ຖ້າສົມມຸດວ່າໃນມື້ນີ້ ມື້ອື່ນ ສົມມຸດວ່າມື້ອື່ນມີຄົນຕິດຕໍ່ຫາອ້າຍ ແລະນ້ອງຍັງບໍ່ທັນໄດ້ໂທຫາອ້າຍ ອ້າຍໄປທາງອື່ນກ່ອນອີກເທື່ອໜຶ່ງເນາະ. ຍ້ອນຫຍັງບ່າວຕູນຈຶ່ງຖາມຫາຄົນເຈາະນ້ຳ ກໍຄືບ່າວຕູນໄດ້ຮັບເງິນງົບເຈາະນ້ຳ ບ່າວຕູນໄດ້ຮັບງົບເຈາະນ້ຳ 10 ລ້ານກີບ. ເອົາ ພີ່ນ້ອງເອີຍ ມາເປີດພາບຢູ່ບ້ານຫ້ວຍດຳໃໝ່ ເມືອງທ່າແຕງ ແຂວງເຊກອງ ຫຼືວ່າຢູ່ບ້ານບ່າວຕູນເອງ ພີ່ນ້ອງເນາະ. ມື້ນີ້ບ່າວຕູນກະຍັງບໍ່ທັນໄດ້ໄປໃສເທື່ອ ພີ່ນ້ອງ ກະຢູ່ບ້ານ ກະຊິສອບຖາມເລື່ອງກ່ຽວກັບເຈາະນ້ຳ ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດ ພີ່ນ້ອງເນາະ. ກະຊິໄປສອບຖາມເລື່ອງອັນນ່າ ການເຈາະນ້ຳ ພີ່ນ້ອງ ເພາະວ່າຕອນນັ້ນບ່າວຕູນວ່າຊິເຈາະແລ້ວ ມີຄົນຫວຽດເພິ່ນມາເຈາະໃນລາຄາ 9 ລ້ານ ແຕ່ວ່າກ່ອນຊິໄປຫາທາງທີມງານເຈາະນ້ຳມື້ນີ້ ຊິເວົ້າເລື່ອງເຈາະນ້ຳ ຊິເວົ້າເລື່ອງຄົນຫວຽດທີ່ມາກ່ອນໜ້ານັ້ນ. ຖາມວ່າດີບໍ່ ມັນກໍດີ ເພາະວ່າລາຄາມັນຖືກ 9 ລ້ານ ລາຄາ 9 ລ້ານ ແຕ່ວ່າຈາກການທີ່ເຫັນຕົວຈິງ ຄືອ້າຍຂອງບ່າວຕູນ ອ້າຍຂອງບ່າວຕູນເອງເພິ່ນເຈາະແລ້ວ ແລ້ວກະນ້ຳອອກມາແລ້ວຍັງມີຂຸ່ນໆ ຍັງມີຂີ້ດິນອອກມານຳ ແລ້ວກະໂປ້ມກະຕາຍ. ຕອນນີ້ນີ້ອ້າຍຂອງບ່າວຕູນຊິນຳຫາກໍບໍ່ໄດ້ ຄົນຫວຽດຫັ້ນ ຊິໃຫ້ມາຮັບຜິດຊອບແນວໃດ ເພາະວ່າໂປ້ມຕາຍ ນຳຫາຍັງບໍ່ໄດ້. ອັນນີ້ຄືບັນຫາ. ແລ້ວກະບ່າວຕູນກໍໄດ້ສອບຖາມຄົນໃນບ້ານນີ້ວ່າ ລະຫວ່າງທີ່ເຈາະແບບນັ້ນກັບເຈາະແບບນີ້ ອັນໃດດີ? ຄືຂອງນີ້ແຫຼະ ນີ້ມາເບິ່ງທາງນີ້ເລີຍ ນີ້ ເພິ່ນເຈາະແບບນີ້ ອັນນີ້ແມ່ນເພິ່ນເຈາະແບບວ່າລົມ ເພິ່ນໃສ່ລົມ ແລ້ວກະໄດ້ຍິນຄົນໃນບ້ານແລ້ວວ່າ ໃຜໆກໍວ່າເອົາອັນນີ້ແຫຼະດີສຸດ ເພິ່ນວ່າແບບວ່າ ເວລານ້ຳອອກມາສະອາດເລີຍ ເພິ່ນວ່າໃຊ້ໄດ້ເລີຍ ສະອາດເລີຍ. ແຕ່ວ່າຄັນເຈາະແບບວ່າຄືໂຕຂອງອ້າຍບ່າວຕູນເພິ່ນເຈາະນີ້ ມັນບໍ່ສະອາດ ບ່າວຕູນກໍເຫັນຄືກັນວ່າມັນບໍ່ຢາກສະອາດປານໃດ. ແຕ່ວ່າແບບນີ້ທັງໄວ ໃຊ້ເວລາບໍ່ດົນ ພີ່ນ້ອງເອີຍ ໃຊ້ເວລາບໍ່ຮອດມື້ ສອງມື້ບໍ່ ມື້ໜຶ່ງ ພີ່ນ້ອງເອີຍເນາະ ປະມານມື້ໜຶ່ງແລ້ວເພິ່ນເຈາະ. ແຕ່ວ່າໂຕ 9 ລ້ານຫັ້ນ ໂຕຄົນຫວຽດຜູ້ທີ່ມາກ່ອນໜ້ານັ້ນ ໂຕບ່າວຕູນເວົ້າຫັ້ນ ໃນລາຄາ 9 ລ້ານ ເພິ່ນໃຊ້ເວລາເກືອບທິດ ພີ່ນ້ອງເອີຍ ເກືອບທິດ ເພິ່ນໃຊ້ເວລາ ເພິ່ນເຈາະດົນໆ. ແຕ່ວ່ານີ້ນີ້ໄວ ບ່າວຕູນເຫັນແລ້ວ ມື້ວານນີ້ເພິ່ນເຈາະຢູ່ແຄມທາງແລ້ວແຫຼະ ໄວວ່າອີ່ຫຼີ ພີ່ນ້ອງເອີຍ. ຕອນນີ້ກະທາງອ້າຍຫວຽດເພິ່ນຢູ່ພຸ້ນແຫຼະ ຄົນຫວຽດ ອັນນີ້ຄົນຫວຽດຄືກັນ ເພິ່ນມາເຈາະ ແຕ່ວ່ານີ້ແບບໃຊ້ແບບລົມ ແລ້ວກະລາຄາທີ່ບ່າວຕູນຮູ້ຄ່າວໆນີ້ແມ່ນ 18 ລ້ານ 18 ລ້ານ ພີ່ນ້ອງເນາະ. ກະຊິໄປຖາມທາງຫວຽດເພິ່ນວ່າໃນລາຄາ 18 ລ້ານນີ້ ມີຫຍັງແດ່ ມີຫຍັງແດ່ເປັນຂອງເພິ່ນ ຫຼືວ່າຂອງເຮົາມີແຕ່ 18 ລ້ານແລ້ວແລ້ວເລີຍບໍ່ ແຕ່ວ່າຈັກໂປ້ມີຫຍັງຂອງເພິ່ນເລີຍບໍ່ ຫຼືວ່າຈັ່ງໃດ ແລ້ວກະຈັກແມັດ ຄວາມເລິກຈັກແມັດ ແລ້ວກະມີຈັກລາຄາ ພີ່ນ້ອງ. ໄປ ຊິໄປສອບຖາມທາງອ້າຍເພິ່ນ. ແຕ່ວ່າກ່ອນຊິໄປສອບຖາມນີ້ ເບິ່ງນະ ໂອ້ ນີ້ແມ່ນເອີຍ ແບບລົມເລີຍເນາະ. ໂອ້ ສະບາຍດີອ້າຍເດີ ມາລົມຢູ່ນີ້ໄດ້ບໍ່? ໄດ້ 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 ເບິ່ງເຄື່ອງລົດ ບໍ່ ມາຊ່ອຍເພິ່ນແດ່. ບໍ່ ອ້າຍມານີ້ເລີຍ ເພາະວ່າຢູ່ຫັ້ນສຽງເພງ. ໄດ້ ເຈົ້າມານີ້ເລີຍ ເຈົ້າມານີ້. ໄປຊ່ອຍເພິ່ນນະ. ບໍ່ນະ ບໍ່ໄດ້ຖາມອັນນີ້ນະ. ໃຜຢາກເຮັດ ເຮັດນະ ເລືອກເຄື່ອງ ເທື່ອໜ້າກໍສັ່ງເຄື່ອງໃຫຍ່ອີກ. ໂດຍ ສະບາຍດີອ້າຍເດີ. ສະບາຍດີ. ໂດຍ ສະບາຍດີ. ເຄື່ອງນີ້ຍັງນ້ອຍຢູ່ ເທື່ອໜ້າມັນກໍ ຂໍອະນຸຍາດເດີ. ໂດຍ ໂອເຄ ເຄື່ອງນີ້ ອັນນີ້ເນາະ ເຄື່ອງທີ່ໂປ້ມເນາະ. ເອົາຕົວນີ້ຈັກເຈາະອອກ. ຈັກເຈາະບໍ່? ໂອ້ ຈັກເຈາະ ເຈາະໃນແບບວ່າແບບລົມບໍ່? ຈັກນີ້ຈັກເຈາະລົມນະ. ໂອ້ ຕົວນີ້ຍັງນ້ອຍ ຕົວຈັກນີ້ຍັງເຈາະ 150 200 ແມັດ. ໂອ້ 200 ແມັດ. ກໍຍັງນ້ອຍ ເທື່ອໜ້າກໍວາງວຽກກໍສັ່ງຕົວໃຫຍ່ກວ່າ 300-400 ມາ. ອັນນີ້ຕົວນ້ອຍເນາະ. ສັ່ງຕົວໃຫຍ່ກວ່າອີກ. ໂຕເຕົ້າໂລມມັນໃຫຍ່ກວ່າ. ເຄື່ອງຕອນນີ້ເຕົ້າໂລມກໍ 10 ເຄື່ອງນີ້ກໍ 18 ບາ ກໍສ່ຳຢູ່ປາກຊ່ອງກໍໃຫຍ່ສຸດແລ້ວ. ອໍ ເຄື່ອງຢູ່ປາກຊ່ອງນີ້ກໍໃຫຍ່ສຸດແລ້ວ. ໂດຍໆໆ ເຄື່ອງນີ້ໃຫຍ່ສຸດຢູ່ປາກຊ່ອງແລ້ວ. ຄືຈັ່ງຊີ້ ເຮົາຊື່ອາຕູນເດີ. ອາຕູນ ຄົນຢູ່ບ້ານຫ້ວຍດຳໃໝ່ນີ້ແຫຼະ. ກໍຊິມາສອບຖາມ ເພາະວ່າມີແຜນຊິເຈາະນ້ຳຄືກັນ. ກໍເລີຍວ່າຊິມາສອບຖາມທາງອ້າຍ ອ້າຍເຄີຍມາເຈາະຢູ່ນີ້ຫຼາຍບ່ອນແລ້ວບໍ່? ຫຼາຍແລ້ວ. ສ່ຳນີ້ກໍຫຼາຍແລ້ວ. ປະມານເລິກເທົ່າໃດ ແລ້ວກໍລາຄາເທົ່າໃດ ມີລາຄາຫຍັງແດ່? ລາຄາກໍສອງລາຄາ. ມີສອງລາຄາເນາະ. ມີລາຄາ ລາຄາກໍຫຼາຍຢູ່ ທຳມະດານ້ອງ ຂ້ອຍເຮັດກໍສອງ ລາຄາເຈາະທຳມະດາກໍຕ່າງ ລາຄາເຮັດດີມັນຕ່າງ. ໂອ້ ທຳມະດາແນວໃດ? ທຳມະດາກໍ ເລື່ອງທຳມະດາກໍເຈາະໃສ່ທໍ່ກັນເຈື່ອນຊື່ໆນະ. ໃສ່ທໍ່ກັນເຈື່ອນຊື່ ໆ. 35 ລ້ານ. 15 ລ້ານ. ໂອ້ ຢາກເຮັດດີທີ່ສຸດ. ເລິກຈັກແມັດ? 15 ລ້ານ. ເລິກກໍບາງບ່ອນກໍ 40 ບໍ່ພໍມັນກໍເປັນ 100 ແມັດກໍມີ. ໂອ້ ກໍຕາມບ່ອນ. ສົມມຸດວ່າ 100 ແມັດກໍຢ່າ 15 ລ້ານເລີຍ. 50 ແມັດກໍຢ່າ 15 ລ້ານ. ແນວນັ້ນເນາະ. ມັນບໍ່ນັບເລື່ອງແມັດ ນັບເລື່ອງນ້ຳນະ ໄດ້ນ້ຳມັນໄດ້. ໂອ້ ນັບເລື່ອງນ້ຳເນາະ. ໂອເຄ ພີ່ນ້ອງ ອັນນີ້ມັນເວົ້າເລື່ອງ ເລື່ອງນ້ຳ ເລື່ອງນ້ຳ. ສົມມຸດວ່າເຈາະ 100 ແມັດ ແຕ່ວ່າຍັງບໍ່ທັນໄດ້ນ້ຳ ຄືຍັງເຈາະຕໍ່ອີກ. ໂອ້ ຄັກໆ ແລະລາຄາທີ່ດີເດ້ ໂຕ ດີມັນກໍຕ່າງກັນ ຢູ່ນີ້ດີກໍ 18 ລ້ານ. ໂອ້ 18. ມັນໂປ້ມກັບໂປ້ມທຳມະດາ ໂປ້ມກັບໂປ້ມໃຫຍ່ສຸດຄືຄອບຄົວໃສ່ມັນຕ່າງ ໂປ້ມບູລຸສັດໃສ່ຫົດກາເຟກັບຫຍັງມັນຕ່າງເນາະ ເລື່ອງແນວນັ້ນມັນບໍ່ເວົ້າໄດ້ ບໍ່ກ່ຽວ. ອໍ ໂປ້ມເປັນໂປ້ມທຳມະດາເນາະ. ໂປ້ມທຳມະດາ ແຕ່ວ່າລາຄາ 18 ລ້ານ. ໃສ່ໂປ້ມທຳມະດາ. ທໍ່ກໍໃສ່ທໍ່ໜາລົງຈ້ຳເລີຍ. ທໍ່ແມ່ນທໍ່ໜາເນາະ. ລົງຈ້ຳເລີຍ. ຕົວນີ້ແຫຼະ ເຮົາຢາກຮູ້ວ່າທໍ່ ຄືໃນລາຄາ 18 ລ້ານນີ້ ຄືຂອງຂ້ອຍນີ້ ແມ່ນແຕ່ຢືມ 18 ລ້ານໃຫ້ເຈົ້າ. ກາຍນັ້ນແມ່ນຂອງເຈົ້າເບິດເລີຍ. ຄົບໝົດ. ນັບແຕ່ທໍ່ ນັບແຕ່ຈັກ ໂປ້ມ ມີຫຍັງແມ່ນຂອງເຈົ້າເບິດເລີຍ. ນັບແຕ່ສາຍໄຟຂອງເຈົ້າເບິດເລີຍ. ຮູເຈາະກໍຮູ 150. ອໍ 150. 150. 150. ກວ້າງມັນກໍສ່ຳບູລຸສັດເຄີຍໃສ່ແລ້ວ. ຮູ 130 ກໍມີ ມັນກໍຢູ່ດີ ຫີນມັນກຽງເດ້. ອໍ ຫີນເປັນກ້ອນເປັນກ້ອນ ມັນຫຼາຍ ເບິ່ງເດ້. ແຖວທາງບ້ານນີ້ກັບບ້ານນຳກັນກໍສ່ຳກັນໝົດ. ຫີນຢູ່ເທິງມັນ ຫີນມັນຫຼາຍ. ແລ້ວຢູ່ບ້ານເຮົານີ້ເລິກເທົ່າໃດອ້າຍ? ເລິກກໍສ່ຳ 40-50 ກໍເຫຼືອແລ້ວນະ. 40-50 ເຫຼືອ 50 ເນາະ. ກັບບາງບ່ອນ 50 ຄວາມເລິກກໍຕາມບ່ອນ. ບາງບ່ອນກໍຕື້ນ ບາງບ່ອນມີຫ້ວຍມີຫຍັງ ກໍຢູ່ລຸ່ມກໍບໍ່ຈັກອີຫຍັງດອກ. 18 ລ້ານນີ້ແມ່ນໂຕດີ ເຈາະຮູໃຫຍ່. ແຕ່ວ່າໂປ້ມນີ້ໂຕທຳມະດາ. ໂປ້ມກັບໂປ້ມໃຫຍ່ ໂປ້ມໃຫຍ່ທໍ່ດຳ 32 ທໍ່ນ້ຳກໍໃສ່ທໍ່ດຳ ໄປໃຫ້ເພິ່ນເບິ່ງແດ່ ທໍ່ນ້ຳນີ້ ໃສ່ ບໍ່ໃສ່ທໍ່ PVC ໃສ່ທໍ່ດຳນີ້. ໂອ້ ໃສ່ທໍ່ ໃສ່ທໍ່ດຳນີ້ບໍ່? ກັບມັນເຄື່ອງກັບເຄື່ອງທໍ່ໜາກໍຢູ່ທາງຫຼັງ ໄປເບິ່ງໃຫ້ເພິ່ນຮູ້. ບໍ່ແມ່ນທໍ່ PC ນີ້ບໍ່? ທໍ່ PVC ມັນຫັກ ດຶງຂຶ້ນດຶງລົງມັນຫັກ. ທໍ່ດຳນີ້ມັນໄດ້ວຽກ. ໃສ່ທໍ່ນີ້ເນາະ. ໂອ້ ແມ່ນໆໆ ເວລາເຮົາຢາກດຶງເນາະ ຄັນທໍ່ PVC ມັນຫັກເນາະ. ແມ່ນໆໆ ເຄື່ອງທໍ່ໜາໝົດນີ້ ບໍ່ມີທໍ່ບາງຫຍັງນີ້. ທໍ່ໜາໝົດ. ໂອ້ ຄັກໆໆໆ ຢູ່ເທິງກໍມີ. ອັນນີ້ນີ້ຊິເຈາະຢູ່ໃສນີ້? ເຈາະຢູ່ນີ້ກ່ອນ. ເຈາະຢູ່ນີ້ກ່ອນເນາະ. ແລ້ວຢູ່ນີ້ໄປໃສ? ແລ້ວຢູ່ນີ້ກ່ອນ ມັນຍັງໄປເບິ່ງວຽກອ້າຍ ຢາກເຈາະກໍເຈາະໃຫ້ອ້າຍເລີຍ. ໂອເຄ ໂອເຄ. ຄັນແລ້ວຢູ່ນີ້ແລ້ວໄປເບິ່ງຂອງເຮົາເດີ. ໂອເຄ ມີແຕ່ວ່າຊິເອົາເບີໂທ. ໂອເຄ ເບິ່ງ ດຽວເບີເຮົາກໍໄດ້ ແລ້ວຢູ່ນີ້ລະອ້າຍໂທຫາເຮົາເດີ. ເຈົ້າ ເຈົ້າ ເຈົ້າ. ເທົ່າໃດອ້າຍ? ເບີສີ່. ເຈົ້າ ເຈົ້າ. 99162480. ໂທເລີຍ. ໂອເຄ. ຂອບໃຈ. ມັນພໍດີເຄື່ອງນັ້ນເລີຍ. ໂອເຄ ວາງເລີຍ. ໂອເຄ ໂອເຄ ບັນທຶກເລີຍ. ເຮົາຊື່ອາຕູນ. ຊື່ອາຕູນບໍ່? ເຈົ້າ ອາຕູນ. ໂອເຄ ຮຽບຮ້ອຍເນາະ. ໂອເຄ. ເລື່ອງລາຄາກໍຫຼາຍລາຄາ ບາງບ່ອນເຮັດຖືກ 12-13 ລ້ານກໍມີ ບາງບ່ອນກໍ 30-40 ລ້ານກໍມີ. ມັນເລື່ອງລາຄາກໍອີ່ເຮັດເຈາະນ້ຳເຈາະຫຍັງກໍບໍ່ມີລາຄາ ມັນບໍ່ມີລາຄາດອກ. ອໍ ແລ້ວຄຳຖາມສຸດທ້າຍເນາະ ມີປະກັນບໍ່? ຮັບປະກັນມີບໍ່? ເລື່ອງນ້ຳກໍຮັບປະກັນປີໜຶ່ງ. ຮັບປະກັນປີໜຶ່ງພາຍໃນ ເລື່ອງນ້ຳ ສະເພາະເລື່ອງນ້ຳ. ແຕ່ວ່າໂປ້ມມັນຍັງບໍ່ໄດ້ຮັບປະກັນບໍ່? ໂປ້ມກໍໃສ່ຕົວໂປ້ມໃໝ່ໝົດ ບໍ່ມີໂປ້ມເກົ່າ. ບໍ່ມີປະກັນບໍ່? ສົມມຸດວ່າໃສ່ປຸບແລ້ວເປີດແລ້ວ ສອງສາມມື້ຕາຍ ມື້ອື່ນຕາຍ ສອງສາມມື້ຈັ່ງປ່ຽນ. ມັນກາຍສອງສາມມື້ກໍເລື່ອງໄຟອ່ອນແດ່ ບໍ່ມີໄຟມີຫຍັງແດ່ ໄຟກໍບໍ່ຫັນຮັບດອກ. ສອງສາມມື້ໂປ້ມຕາຍມັນ ຂ້ອຍກໍປ່ຽນໃຫ້ຕົວໃໝ່. ໂອ້ ສົມມຸດສອງສາມມື້ໂປ້ມຕາຍ ແມ່ນເຈົ້າມາປ່ຽນໃຫ້. ແຕ່ວ່າຄັນດົນໆຈຶ່ງຕາຍ ບໍ່ມາປ່ຽນ ຍອມ. ໂປ້ມກໍບໍ່ອຶດນະ ໂປ້ມກໍຢູ່ນີ້. ໂອເຄ ໂປ້ມແບບໃດໂປ້ມ? ມີຢູ່ບໍ່? ໂປ້ມກໍຫຼາຍຢ່າງຢູ່ ມັນກໍຢູ່ນີ້ແຫຼະ. ໂປ້ມລຸ້ນໂປ້ມຍາວບໍ່? ມີຫຼາຍຢູ່ ຢູ່ລຸ່ມມັນ. ໂອ້ ໂປ້ມແບບນີ້. ກະປານີ້ມັດ. ໂອເຄ ອ້າຍ ມີແຕ່ວ່າເປັນຈັ່ງໃດແລ້ວນ້ອງຊິຕິດຕໍ່ຫາ ເຈົ້າ ຊິໂທຫາເດີ. ເຈົ້າ ເຈົ້າ. ຖ້າສົມມຸດວ່າໃນມື້ນີ້ ມື້ອື່ນ ສົມມຸດວ່າມື້ອື່ນມີຄົນຕິດຕໍ່ຫາອ້າຍ ແລະນ້ອງຍັງບໍ່ທັນໄດ້ໂທຫາອ້າຍ ອ້າຍໄປທາງອື່ນກ່ອນກໍໄດ້. ເຈົ້າ ເຈົ້າ. ດຽວເປັນຈັ່ງໃດນ້ອງຊິໂທຫາອ້າຍເດີ. ເຈົ້າ ເຈົ້າ. ແລ້ວຊິໂທຫາອ້າຍ ແລ້ວອ້າຍມາເຈາະໃຫ້ເລີຍ. ໂອເຄ ຕາມນັ້ນ. ໂອເຄ ໂອເຄ ຂອບໃຈເດີ ຂອບໃຈ. ໂດຍ ໂດຍ. ເອົາ ມາໃໝ່. ໂອເຄ ຂອບໃຈຫຼາຍໆເດີ. ຂອບໃຈ. ໄປເຮັດວຽກ ໃຈລູກຄ້າເດີ. ໂດຍ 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 ໂດຍ. ເສຍແລ້ວ ເພິ່ນບໍ່ຕ່າງຈາກເຮົາແຫຼະພີ່ນ້ອງເອີຍ. ເພິ່ນດີໃຈແບບວ່າ ເພິ່ນວ່າ ຕາມທີ່ພໍ່ຕູນຮູ້ເພິ່ນເວົ້ານະ ເພິ່ນວ່າ ໂອ້ຍ ມີຢູທູບເບີມາຖ່າຍຄລິບຕົວເອງເດ້ ຕົວເອງໄດ້ເຂົ້າກ້ອງອີ່ຫຍັງປະມານນັ້ນ. ຄືເຮົາຫັ້ນແຫຼະເນາະ ເວລາແບບວ່າເພິ່ນມາຖ່າຍເຮົາກະຕື່ນເຕັ້ນ ເພິ່ນກະຄືກັນ ເພິ່ນຕື່ນເຕັ້ນພີ່ນ້ອງເອີຍ. ໂອເຄ ມີແຕ່ວ່າປະມານນັ້ນແຫຼະພີ່ນ້ອງ. ເປັນຈັ່ງໃດກໍມື້ອື່ນ ບ່າວຕູນຊິຕິດຕໍ່ຫາເພິ່ນ ຊິເບິ່ງເງື່ອນໄຂກ່ອນ. ແຕ່ວ່າຕອນນີ້ກໍເມືອບ່ອນພຸ້ນກ່ອນ ເມືອເຮືອນກ່ອນ ເມືອຮ້ານ ບໍ່ແມ່ນເຮືອນ ໄປເບິ່ງບ່ອນທີ່ຈະເຈາະ ມັນຊິເຈາະບ່ອນໃດພີ່ນ້ອງ ຊິໄປເບິ່ງນະ ບ່ອນເຈາະ ບ່ອນເຈາະບ່ອນໃດມັນພໍດີ ພໍດີ ມັນເໝາະສົມ ໄປ. ອາຈາຈາ ຄືສ່ຳນີ້ນີ້ ສ່ຳນີ້ນີ້ແກ້ໄດ້ແລ້ວພີ່ນ້ອງເອີຍ ນີ້ ແຕ່ວ່າທາງຊ່າງແດງກັບທີມງານຍັງຄາຢູ່ເຮືອນນ້ອງເດີມພີ່ນ້ອງ ກໍເລີຍບໍ່ໄດ້ມາທາງນີ້. ບ່າວຕູນກໍໄດ້ນັດກັນແມ່ນມື້ອື່ນ ຊ່າງແດງເພິ່ນໄດ້ມາແລ້ວມື້ອື່ນ. ນີ້ ໂອ້ ກະຫຼາຍໆທີ່ຫຼາຍໆບ່ອນກໍພາກັນເຮັດເຮືອນເຮັດຊານພີ່ນ້ອງ. ສຳລັບບ່າວຕູນເອງກະຄິດວ່າ ເພາະວ່າບັນຫາຕອນນີ້ກໍຄືນ້ຳ ຍາກຊິເອົານ້ຳ ເອົານ້ຳ ຄືເອົານ້ຳອ້າຍແຕ່ພຸ້ນກະຕໍ່ທໍ່ມາ ຕໍ່ທໍ່ມາປຸບ ກະ ເພາະວ່າເຮົາເອົາທໍ່ຂ້າມຖະໜົນ ລົດກາຍໄປກາຍມາພີ່ນ້ອງເອີຍ ມັນກະຊິຍາກແດ່ຈັກໜ່ອຍ ກໍເລີຍຄິດວ່າຢາກຈະເຈາະນ້ຳ ແຕ່ວ່າບໍ່ຮູ້ວ່າຊິເຈາະບ່ອນໃດ. ດຽວຊິພາພໍ່ແມ່ພີ່ນ້ອງໄປເບິ່ງນະ ມັນເໝາະຢູ່ບໍ່ ຄັນເຈາະຢູ່ເທິງພຸ້ນ ເພາະມັນສູງເນາະ ຫຼືວ່າເຈາະຢູ່ໃກ້ໆເນາະ. ແຕ່ຢາກເຈາະຢູ່ເທິງຫັ້ນແຫຼະ ມັນສູງ ຕັ້ງເສົາສູງ ແລະນ້ຳມາມັນໄຫຼແຮງ. ແຕ່ກະບໍ່ເປັນຫຍັງພີ່ນ້ອງ ເຈາະໃກ້ໆນີ້ກໍໄດ້ນະ ເຮັດເສົາເອົາ. ນີ້ ທີ່ຈິງກໍຢາກເຈາະຢູ່ເບື້ອງນີ້ພີ່ນ້ອງ ບ່າວຕູນຢາກເຈາະຢູ່ເບື້ອງນີ້ ເພາະວ່າຫຍັງ ເພາະວ່າມັນໃກ້ແດ່ ເວລາສົມມຸດອ້າຍນ້ອງຂອງບ່າວຕູນ ສົມມຸດວ່າເພິ່ນກໍຢູ່ນີ້ນະ ກໍພໍໄດ້ໃຊ້ນຳກັນ ກໍພໍໄດ້ໃຊ້ນຳກັນ ແບ່ງກັນໃຊ້ ເພິ່ນບໍ່ມີ ກໍພໍໄດ້ແບ່ງກັນໃຊ້. ແຕ່ກໍເບິ່ງຕົວຈິງພີ່ນ້ອງເອີຍ ວ່າຊິເຈາະຢູ່ເບື້ອງໃດ. ສຳລັບນ້ຳ ມັນເຈາະໜ້າບ້ານບໍ່ ຫຼືວ່າຢູ່ຫຼັງບ້ານ ມັນຈຶ່ງງາມ. ກໍຢູ່ຫຼັງແລ້ວເນາະ ຄິດວ່າໄປທາງພຸ້ນແຫຼະ ທາງພຸ້ນ ມາເຈາະຢູ່ພຸ້ນ. ແລ້ວກະຊິແຈ້ງພໍ່ແມ່ພີ່ນ້ອງເນາະ ບ່າວຕູນໄປຖາມທາງຫວຽດມື້ນີ້ ກະບໍ່ແມ່ນວ່າບ່າວຕູນມີເງິນພີ່ນ້ອງເອີຍ ກະທີ່ຈິງນີ້ກະມີ ເກີດວ່າມີຜູ້ໃຫຍ່ ມີຜູ້ໃຫຍ່ເພິ່ນໂອນມາ ເພິ່ນໂອນມາໃຫ້ຈຳນວນໜຶ່ງ ກໍຄື 500 ດອນ 500 ດອນນີ້ມັນ 10 ລ້ານ ພີ່ນ້ອງເອີຍ ຖ້າເປັນເງິນລາວກໍ 10 ລ້ານກີບ ເພາະວ່າຕອນນັ້ນ ຊ່ວງນັ້ນກໍຄືອ້າຍຫວຽດຜູ້ໜຶ່ງຫັ້ນນະ ຜູ້ທີ່ບ່າວຕູນເວົ້າຫັ້ນນະ ຜູ້ເຈາະນ້ຳຂອງບ່າວອານົງ ແລ້ວເຈາະນ້ຳຂອງອ້າຍຂອງບ່າວຕູນ ແລ້ວກໍເຈາະຫຼາຍໆບ່ອນແຖວພຸ້ນ ພີ່ນ້ອງເອີຍ ແຕ່ວ່າມາດຕະຖານມັນບໍ່ດີ ພີ່ນ້ອງ ອັນນີ້ເວົ້າ ບໍ່ແມ່ນວ່າບ່າວຕູນປະຈານເພິ່ນ ບໍ່ແມ່ນ ຄືຕາມທີ່ເບິ່ງຄວາມເປັນຈິງເລີຍນະ ມາດຕະຖານບໍ່ດີຫຼາຍຢ່າງ ໜຶ່ງ ນ້ຳອອກມາມັນຍັງຂຸ່ນ ຍັງບໍ່ໄດ້ໃສ່ອັນນັ້ນນະ ປຶດຂຸ່ນໆເລີຍນະ ມັນກໍຄືນ້ຳຢູ່ໃນຄອງ ນ້ຳຢູ່ໃນໜອງນະ ສະໄຕແບບນັ້ນແດ່ ແລ້ວກໍໂປ້ມຕາຍໄວ ໂດຍສະເພາະຂອງອ້າຍຂອງບ່າວຕູນ ໂປ້ມຕາຍແລ້ວ ຕອນນີ້ນີ້ ຊິນຳເພິ່ນກໍບໍ່ໄດ້ແຫຼະ ແລ້ວກໍໂດຍສະເພາະທາງລຸ່ມນີ້ ໃຜໆກໍຈົ່ມວ່ານ້ຳຍັງໃຊ້ບໍ່ໄດ້ ຄັນນ້ຳແບບອາບຊື່ໆນີ້ໄດ້ ອາບຊື່ໆ ອາບແບບເອົາໄວ້ອາບ ເອົາໄວ້ຊັກເຄື່ອງນີ້ກໍພໍໄດ້ ແຕ່ກໍວ່າຄັນຕັກແລ້ວເອົາໄວ້ໄປເຮັດແນວອື່ນ ມັນບໍ່ໄດ້ ເພາະວ່າຢູ່ບ້ານບ່າວຕູນນີ້ ຫຼັກໆນະ ແມ່ນເພິ່ນເອົານ້ຳໂປ້ມນັ້ນແຫຼະເຮັດກິນເຮັດຢາກ ນ້ຳດື່ມອີ່ຫຍັງແມ່ນເບິດ ເພາະວ່າມັນກໍສະອາດ ແຕ່ສະອາດອີ່ຫຼີ ຕາມເບິ່ງທີ່ ຄືຢູ່ເຮືອນບ່າວຕູນປັດຈຸບັນນີ້ກໍໃຊ້ນ້ຳໂປ້ມຫັ້ນແຫຼະ ແຕ່ວ່າທີ່ຂອງອ້າຍເພິ່ນຜູ້ທີ່ບ່າວຕູນເວົ້າຫັ້ນນະ ຜູ້ມາກ່ອນໜ້ານັ້ນຫັ້ນ ໃຜໆກໍຈົ່ມ ໃຜໆກໍເວົ້າວ່າມັນບໍ່ຢາກຄັກ ໃຜໆກໍບອກນຳບ່າວຕູນວ່າ ຄັນເຈົ້າຊິເຈາະນ້ຳ ເຈົ້າເອົາໂປ້ມລົມເດີ ໂປ້ມລົມນີ້ ເພິ່ນໂປ້ມໄວ ແລ້ວກະເລິກຕາມທີ່ເຮົາຕ້ອງການເລີຍ ແລ້ວກະສະອາດ ເພິ່ນວ່າຈັ່ງຊັ້ນ. ດຽວຊິຖາມຜູ້ທີ່ເຄີຍໃຊ້ມາກ່ອນເລີຍ ພີ່ນ້ອງເອີຍ ຊິຖາມຜູ້ທີ່ເຄີຍໃຊ້ມາກ່ອນ ໂປ້ມອັນນີ້. ເອົາ ສະບາຍດີເດີ. ໂດຍ ສະບາຍດີ. ອັນນີ້ກໍຄືນ້ອງໂອເລ່ ພີ່ນ້ອງເອີຍ ຜູ້ທີ່ໄປຈັບກ້ອງໃຫ້ບ່າວຕູນ ແລ້ວກະເຮັດຫ້ອງນ້ຳມື້ນັ້ນ ພີ່ນ້ອງເນາະ. ຊິສອບຖາມນ້ອງເພິ່ນຜູ້ທີ່ເຄີຍໃຊ້ ປັດຈຸບັນນີ້ນ້ອງໂອເລ່ໃຊ້ ເພິ່ນເຈາະນ້ຳນີ້ ເພິ່ນໃຊ້ເຄື່ອງລະບົບ ແບບວ່າລະບົບລົມ. ບໍ່ ແບບວ່າຕອນເຈາະຫັ້ນລະບົບລົມຫັ້ນນະ. ກໍນັ້ນແຫຼະ ຕອນເຈາະລະບົບລົມ. ໂປ້ມມັນກະຄືກັນຫັ້ນແຫຼະ ແຕ່ວ່າລະບົບລົມຫັ້ນມັນດີ ແບບຕອນເຈາະຫັ້ນມັນສະອາດ. ສະອາດເລີຍ. ແມ່ນ. ໃຊ້ເວລາຈັກມື້? ໃຊ້ເວລາມື້ດຽວກະໄດ້ນະ. ໃຊ້ເວລາມື້ດຽວແລ້ວ. ແມ່ນ ເຈາະແລ້ວແລ້ວ. ແຕ່ວ່າຕອນນັ້ນລາຄາ? ລາຄາຕອນນັ້ນບໍ່ຢາກຈື່ປານໃດ ເພາະວ່າດົນແລ້ວ ຫຼາຍປີ ຕ້ອງວ່າ 10 ປາຍປີ. ຕອນນັ້ນຄືຊິແມ່ນ 5 ລ້ານບໍ່ ຫຼືວ່າ 8 ລ້ານ ປະມານນີ້ແຫຼະ. 8 ລ້ານ. ແຕ່ວ່າບ່າວຕູນຈື່ນີ້ ທີ່ເຈາະຢູ່ເຮືອນບ່າວຕູນຫັ້ນ ໃຊ້ອັນນັ້ນກໍຫຼາຍຄອບຄົວເດ້ພີ່ນ້ອງ ນ້ຳທີ່ໃຊ້ປັດຈຸບັນນີ້ປະມານ ເບິ່ງ ໜຶ່ງ ສອງ ສາມ ສີ່ ສີ່ຄອບຄົວ 6 ລ້ານ. ເຈາະຢູ່ເຮືອນບ່າວຕູນຫັ້ນ 6 ລ້ານ ແບບລົມຄືກັນ ສະອາດອີ່ຫຼີ. ແມ່ນ ແລ້ວກໍນ້ຳບໍ່ບົກ. ແມ່ນໆ. ນ້ຳບໍ່ບົກ. ກໍຄືຂອງນ້ອງເນາະ ກະໃຊ້ຫຼາຍປີ ຄືໂປ້ມຫັ້ນກະບໍ່ເຄີຍປ່ຽນ. ບໍ່ເຄີຍປ່ຽນເນາະ. ແມ່ນ. ຕັ້ງແຕ່ເຂົາໃຊ້ໃຫ້ມາ ຄືກັນ ກະບໍ່ເຄີຍປ່ຽນ. ຄືກັນ ຕັ້ງແຕ່ໂປ້ມມາແລ້ວບໍ່ເຄີຍປ່ຽນ. ບໍ່ແມ່ນວ່າຢາກເວົ້າໄດ໋ ແບບຄົນທີ່ແບບເຈາະແບບໂປ້ມເອົານ້ຳໃສ່ຫັ້ນນະ ຄືຂອງອ້າຍຕູນນີ້ແຫຼະ ກະໂປ້ມມັນຕາຍໄວ. ຂອງເຂົາຫັ້ນສີ່ຫ້າເຄື່ອງແລ້ວໂປ້ມ. ບໍ່ແມ່ນວ່າຢາກປະຈານ ຢາກອັນນີ້ອັນນັ້ນ ແບບ ອັນນີ້ ເວົ້າດ້ວຍຄວາມເປັນຈິງຫັ້ນນະ. ເວົ້າດ້ວຍຄວາມເປັນຈິງທີ່ເກີດເຫດການຈິງ. ແມ່ນ. ວ່າຊັ້ນຊະ. ປະມານນັ້ນພີ່ນ້ອງເນາະ ກໍຄືມັນດີ ແຕ່ວ່າລາຄານີ້ມັນຢາກສູງ. ແມ່ນໆ. ລາຄາຢາກສູງ 18 ລ້ານ ຄັນ 15 ລ້ານ ເພິ່ນວ່າທຳມະດາ. ທຳມະດານີ້ເຈາະຮູນ້ອຍ. ຮູກໍນ້ອຍ ແລ້ວກໍທໍ່ທຳມະດາ ທໍ່ນ້ອຍ ອີ່ຫຍັງ ແມ່ນ ປະມານນີ້ ທໍ່ບາງ ເພິ່ນວ່າ. ຄັນ 18 ລ້ານນີ້ແບບດີ ຄືດີສຸດສຳລັບແບບ ກໍຄືສອງມາດຕະຖານນະ. ດີສຸດໃນຄອບຄົວນະ. ເວົ້າງ່າຍໆ ສອງມາດຕະຖານຂອງເພິ່ນກໍຄື ໜຶ່ງນີ້ແມ່ນດີ ສອງນີ້ແມ່ນບໍ່ດີ. ກໍຄືຕົວດີນີ້ແມ່ນດີສຸດສຳລັບທີ່ເພິ່ນເຮັດໄດ້ຫັ້ນແຫຼະ. ແມ່ນ ເພິ່ນເຮັດໄດ້ສ່ຳນັ້ນຫັ້ນນະ ຄືສະຫວ່າງຕົວດີສຸດຫັ້ນແຫຼະ 18 ລ້ານ ຕົວດີສຸດ ຕົວສ່ຳແບບທີ່ເພິ່ນເຮັດໄດ້ນັ້ນແມ່ນ 18 ລ້ານ ແລ້ວກໍທຳມະດາແມ່ນ 15 ເພິ່ນວ່າ. ກໍບ່າວຕູນກໍຊິລໍເບິ່ງ ຊິລໍເບິ່ງວ່າ ບ່າວຕູນມີເງື່ອນໄຂບໍ່? ເພາະວ່າປັດຈຸບັນນີ້ບ່າວຕູນກໍມີແລ້ວ 10 ລ້ານ 10 ລ້ານກີບ. ລືມຖາມເພິ່ນ ເພິ່ນໃຫ້ຕິດໜີ້ບໍ່ນໍ ເມື່ອກີ້ນີ້? ບໍ່ຈັກຄືກັນ ບໍ່ຈັກຄືກັນ. ດຽວຈັກໜ້ອຍຊິໂທລົມ ຄັນເພິ່ນໃຫ້ຕິດໜີ້ນີ້ ໃຫ້ເພິ່ນມາເຈາະກ່ອນເລີຍ. ດຽວ 8 ລ້ານກໍຊິຫາເງິນ ແລ້ວກໍຈ່າຍນຳຫຼັງ ເພາະວ່າຊ່ວງນີ້ກໍມີແຕ່ຈ່າຍ ຈັກຈ່າຍຄ່າຊ່າງເອີຍ. ໂອ້ ພີ່ນ້ອງເອີຍ ແຕ່ວ່າດີຄືດີ ມີຂ່າວດີກໍຄືບ່າວຕູນໄດ້ຮັບງົບນຳຜູ້ໃຫຍ່ເພິ່ນ 500 ດອນ ກໍຄື 10 ລ້ານກີບ. ເອົ້າ ຈະຖືເບິ່ງ ຊິເວົ້າ. ໂອເຄເນາະ ພີ່ນ້ອງ ກໍຄືຊິເວົ້າອີກເທື່ອໜຶ່ງເນາະ. ຍ້ອນຫຍັງບ່າວຕູນຈຶ່ງຖາມຫາຄົນເຈາະນ້ຳ? ກໍຄືບ່າວຕູນໄດ້ຮັບເງິນງົບເຈາະນ້ຳ ບ່າວຕູນໄດ້ຮັບງົບເຈາະນ້ຳ 10 ລ້ານກີບ. ຕອນແລກທີ່ເພິ່ນໃຫ້ 10 ລ້ານກີບນີ້ ກໍເພາະວ່າຕອນແລກກໍນີ້ ມີອ້າຍຫວຽດຜູ້ໜຶ່ງເພິ່ນເຈາະ 9 ລ້ານ ເພິ່ນເຈາະ 9 ລ້ານ. ພໍດີທາງຜູ້ໃຫຍ່ເພິ່ນກໍເລີຍໂອນມາ 10 ລ້ານກີບ ຫຼືວ່າ 5 ດອນ 500 ດອນ. ເພິ່ນວ່າ ອັນນີ້ເອົາໄປເຈາະນ້ຳເດີ ເພິ່ນວ່າເດີ ໄວ້ໃຊ້ເປັນນ້ຳສ່ວນໂຕ ບໍ່ໄດ້ຂໍນ້ຳຄົນອື່ນມາໃຊ້ ເພິ່ນວ່າ. ທີ່ເຫຼືອແມ່ນສົມທົບເຮັດເຮືອນເລີຍ ເພິ່ນວ່າ. ແລ້ວກະພໍດີບ່າວຕູນກະສອບຖາມຄົນທີ່ເຄີຍເຈາະ ຄົນທີ່ເຄີຍໃຊ້ ແລ້ວກະໄປເບິ່ງນ້ຳອ້າຍຂອງບ່າວຕູນເອງ ທີ່ເພິ່ນເຈາະແລ້ວນະ. ໂອ້ ເປັນແບບນີ້ເນາະ ກໍເລີຍຮູ້ສຶກວ່າມັນ ໂອ້ ມັນໃຊ້ໄດ້ບໍ່ດົນເນາະ ວ່າຊັ້ນຊະ. ແລ້ວກະມັນເປື້ອນແດ່ ແລ້ວກະມັນ ສະພາບມາດຕະຖານມັນບໍ່ໄດ້ຫັ້ນນະ. ກໍເລີຍຖາມຄົນທີ່ເຄີຍໃຊ້ ເພິ່ນກໍແນະນຳ ຄົນໃນບ້ານເພິ່ນກໍແນະນຳວ່າ ຄັນເຈົ້າຊິເຈາະນ້ຳ ເຈົ້າກໍເອົາເຄື່ອງເຈາະນ້ຳທີ່ເປັນແບບວ່າເຄື່ອງມີລະບົບແບບມີລົມ ເພິ່ນວ່າ. ມັນ ໜຶ່ງນີ້ເຈາະໄວ ສອງເຈາະສະອາດ ເຈາະເລິກ ເພິ່ນວ່າ. ແມ່ນຢູ່ແພງ ແຕ່ວ່າໃຊ້ໄດ້ດົນ ເພິ່ນວ່າ. ເຄື່ອງໂປມກໍດີ ເພິ່ນວ່າ ບໍ່ໄດ້ຕາຍໄວຫັ້ນນະ ບໍ່ໄດ້ຕາຍໄວ ເພິ່ນວ່າ. ກໍແມ່ນ ກໍຄືຂອງບ່າວຕູນ ຂອງຢູ່ເຮືອນບ່າວຕູນນັ້ນແຫຼະ ຕັ້ງແຕ່ໃຊ້ມາຈົນຮອດປັດຈຸບັນນີ້ ໂປມບໍ່ເຄີຍປ່ຽນຈັກເທື່ອ ໄດ້ 10 ກວ່າປີແລ້ວ ຕັ້ງແຕ່ຍ້າຍມາ ປະມານນັ້ນພີ່ນ້ອງ. ກໍຄືບ່າວຕູນກໍຊິລອງເບິ່ງວ່າບ່າວຕູນມີເງື່ອນໄຂບໍ່ 8 ລ້ານ. ໂອ້ຍເນາະ ດຽວຊິລອງອັນນ່າ ປຶກສາເບິ່ງ ຍັງອີກ 8 ລ້ານກີບ ຂາດອີກ 8 ລ້ານກີບ. ຄັນບ່າວຕູນບໍ່ຢາກຈ່າຍຄ່າຊ່າງນີ້ໄຄແດ່ ແຕ່ວ່າຢາກຈ່າຍຄ່າຊ່າງ ຄ່າຊ່າງນີ້ກະໝົດກຸຕິແຫຼະພີ່ນ້ອງເອີຍ. ລວບນັ້ນລວບນີ້ ແລ້ວເອົາມາໂຮມໃຫ້ຊ່າງ. ດຽວເຈາະນ້ຳນີ້ ຖາມວ່າຈຳເປັນບໍ່? ມັນກໍຈຳເປັນນັ້ນແຫຼະ ເພາະວ່າຢາກເຮັດອັນນີ້ເດ້ ຢາກເຮັດເຮືອນ ຢາກເຮັດອັນນີ້. ຄັນເອົານ້ຳເພິ່ນມາໃຊ້ ກໍຄືບ່າວຕູນເວົ້າຫັ້ນແຫຼະ ທໍ່ມັນມີຄວາມລຳບາກ. ຄັນເຮົາເຈາະນ້ຳເຮົາເອງ ມັນກໍບໍ່ແມ່ນຊິໃຊ້ແຕ່ຕອນເຮັດເຮືອນ ເຮົາກໍໃຊ້ຕະຫຼອດໄປເລີຍ ພີ່ນ້ອງເອີຍ ປະມານນັ້ນ. ໂອເຄ ມັນແຕ່ວ່າຈັ່ງຊັ້ນແຫຼະ ພີ່ນ້ອງເອີຍ. ມີແຕ່ວ່າມື້ອື່ນ ທາງອັນນ່າ ຊ່າງແດງເພິ່ນໄດ້ມາດຳເນີນເຮັດຢູ່ນີ້ ພີ່ນ້ອງເອີຍ. ເຮັດຫຍັງນະ? ປົກຊາຍ. ໂອ້ ຢ້ານເດັກນ້ອຍຫຼິ້ນ. ເອົາ ເຮັດ. ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງເອີຍ. ບໍ່ແມ່ນຂອບຄຸນ ຂອບຄຸນພີ່ນ້ອງ ຂອບຄຸນທາງນ້ອງຊາຍ. ໂອເຄ ພໍແລ້ວ ພໍແລ້ວ. ພັກກ່ອນ ພັກກ່ອນ ມີລາງວັນຊິໃຫ້ ມີລາງວັນຊິໃຫ້ ລາງວັນຄົນຂະຫຍັນ. ຢາກຮູ້ບໍ່ລາງວັນຫຍັງນີ້? ຢາກ ຕື່ນເຕັ້ນ. ນັ່ງ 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 ນັ່ງງາມໆນະ. ເອົາ ພີ່ນ້ອງເອີຍ ກະຊິມອບລາງວັນໃຫ້ນ້ອງເພິ່ນ. ພໍດີມື້ນັ້ນ ອັນ ມື້ບ່າວຕູນໄດ້ໄປ ໄດ້ພານ້ອງເພິ່ນໄປອັນນ່າ ເທຫ້ອງນ້ຳ ພີ່ນ້ອງເອີຍ. ນ້ອງເພິ່ນແລເຮັດ ຈົວະ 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 ເພິ່ນເຮັດ. ແຕ່ຈິງນະ ບ່າວຕູນຊິພານ້ອງໄປຈັບກ້ອງ ເພາະວ່າຄິດວ່າທາງແມ່ພໍ່ນ້ອງລອຍເພິ່ນໄດ້ເທແລ້ວ ແຕ່ວ່າໄປລະຍັງ ເພິ່ນໄດ້ກະເທີນໄດ້ໄປລະ ເຮັດເລີຍ. ແລ້ວກະທາງນ້ອງເພິ່ນວ່າ ໂອເຄ ອ້າຍບໍ່ຕ້ອງເຮັດກະໄດ້ ດຽວນ້ອງເຮັດເອງ ວ່າຊິແບບເທແບບນີ້ນະ ດຽວນ້ອງຊິເຮັດເອງ ເພິ່ນວ່າ. ກະເລີຍວ່າ ເອົາ ໂອເຄຊັ້ນ ເຮັດກະເຮັດ. ພໍດີນ້ອງເພິ່ນເຮັດ ພໍດີມີຜູ້ໃຫຍ່ເພິ່ນເຫັນ ທາງເອື້ອຍເພິ່ນຢູ່ຝັ່ງໄທ ເພິ່ນເຫັນຄວາມຕັ້ງອົກຕັ້ງໃຈນະ ແບບເຮັດວຽກເຮັດງານ ເພິ່ນກໍເລີຍໃຫ້ລາງວັນ ເພິ່ນໂອນມາ 1000 ບາດ. ເພິ່ນໂອນມາ 1000 ບາດ ເພິ່ນວ່າຢາກໃຫ້ທາງບ່າວຕູນ ແລ້ວກໍນ້ອງໂອເລ ຕື່ມນ້ຳມູກນ້ຳມັນ ເພິ່ນວ່າ ໃຫ້ແບ່ງກັນຄົນລະ 500 ບາດ. ແລ້ວຊິຖາມນ້ອງໂອເລວ່າຊິເອົາເປັນເງິນກີບບໍ່ ຫຼືວ່າຊິເອົາເປັນເງິນບາດ? ເອົາເງິນຫຍັງກໍໄດ້. ເອົາເງິນຫຍັງກໍໄດ້ເນາະ. ແມ່ນ. ແຕ່ວ່າບ່າວຕູນໄດ້ເອົາເປັນເງິນບາດ ເພາະວ່າຄິດວ່າແນວໃດ? ເພາະວ່າຄິດວ່ານ້ອງເພິ່ນຫັ້ນນະ ເງິນກີບນ້ອງເພິ່ນເຄີຍໃຊ້ແລ້ວ ອາດຈະບໍ່ມີ ກໍຍອມຮັບວ່າບໍ່ມີ ແຕ່ວ່າກໍເຄີຍໃຊ້ແລ້ວ. ແຕ່ເງິນບາດນີ້ ເຊື່ອວ່ານ້ອງເພິ່ນຍັງບໍ່ເຄີຍໄດ້ໃຊ້ຈັກເທື່ອ. ກໍເລີຍຊິວ່າຊິເອົາເງິນບາດໃຫ້ນ້ອງເພິ່ນ ກໍແລ້ວແຕ່ວ່ານ້ອງຢາກເອົາໄປແລກ ຫຼືວ່າໄປໃຊ້ແນວອື່ນກໍຕາມແຕ່ ຫຼືວ່າຢາກເກັບໄວ້ເປັນມູນເປັນມັງ ກໍແລ້ວແຕ່. ເນາະ ພີ່ນ້ອງເອີຍ 500 ບາດ 500 ບາດເດີ ພີ່ນ້ອງເດີ. ເອົາ. ໂອ້ຍ. 500 ບາດ ໂອເຄ. ເວລາຊິເອົາເງິນຈາກໃຜກໍຢ່າເດີ ນົບກ່ອນຈຶ່ງເອົາເງິນ ນົບກ່ອນຈຶ່ງເອົາເຄື່ອງນະ ເຄື່ອງທີ່ເພິ່ນໃຫ້ນະ. ອັນນີ້ມັນຄືເງິນຂອງເອື້ອຍຢູ່ຝັ່ງໄທເດີ ເພິ່ນໂອນມາໃຫ້ ກໍມີແຕ່ວ່າຢາກໃຫ້ນ້ອງໂອເລ ຂອບອົກຂອບໃຈເພິ່ນ ຜູ້ໃຫຍ່ໃຈບຸນນັ້ນແຫຼະ. ໂດຍ ແລ້ວກໍອວຍໄຊໃຫ້ພອນໃຫ້ເພິ່ນເດີ. ເອົາ. ເອົາ ທາງນ້ອງໂອເລກໍຂອບອົກຂອບໃຈເອື້ອຍ ເອື້ອຍສັງ? ເພິ່ນບໍ່ໃຫ້ເອີ່ຍນາມ ແຕ່ວ່າເອື້ອຍ ຫຼືວ່າຜູ້ໃຫຍ່ໃຈບຸນກໍໄດ້. ຂອບໃຈຜູ້ໃຫຍ່ໃຈບຸນທີ່ເມດຕາເນາະ ເມດຕານ້ອງໂອເລ ແລ້ວກະອ້າຍຕູນເພິ່ນນະ ກໍຂໍຂອບອົກຂອບໃຈອີ່ຫຼີ ຕື່ນເຕັ້ນອີ່ຫຼີເດ້ນີ້ ບໍ່ເຄີຍໄດ້ຮັບແນວນີ້ນະ ຈົນວ່າຊິເວົ້າບໍ່ອອກ ເວົ້າບໍ່ອອກ. ເວົ້າບໍ່ອອກເລີຍ. ແມ່ນ ຕື່ນເຕັ້ນ. ຄັ້ງແລກເລີຍພີ່ນ້ອງເອີຍ ຄັ້ງແລກເລີຍ ນ້ອງເພິ່ນໄດ້ແບບວ່າ ມີແບບຄົນທີ່ເຮົາບໍ່ຮູ້ຈັກ ເພິ່ນເອົາເງິນມາໃຫ້. ແມ່ນ. ຄັ້ງແລກເລີຍບໍ່? ແມ່ນ. ເອົາດີໆ. ຄັ້ງແລກ. ຄັ້ງແລກແລ້ວເນາະ ຄັ້ງແລກເລີຍນ້ອງເພິ່ນໄດ້ຮັບແບບວ່າເຄື່ອງ ຫຼືວ່າເງິນແບບນີ້ ທີ່ແບບວ່າຄົນທີ່ເຮົາບໍ່ໄດ້ຮູ້ຈັກ ແຕ່ວ່າເພິ່ນເອົາມາໃຫ້. ຊິບອກນ້ອງເດີ ເພິ່ນໃຫ້ ບໍ່ແມ່ນວ່າເພິ່ນມີເດ້ ເພິ່ນກໍບໍ່ມີຄືກັນ. ໂດຍ. ແຕ່ວ່າດ້ວຍຄວາມຈິດໃຈເພິ່ນງາມ ຈິດໃຈເພິ່ນດີ ເພິ່ນເຫັນເຮົາຊ່ອຍເຫຼືອຄົນອື່ນ ເຖິງແມ່ນວ່າເພິ່ນບໍ່ໄດ້ມາຊ່ອຍເຫຼືອເຮົາທາງເຫື່ອແຮງ ແຕ່ວ່າເພິ່ນກໍຊ່ອຍເປັນເງິນ ເງິນນີ້ກໍເປັນເຫື່ອແຮງຄືກັນ. ໂດຍ. ຄັນເພິ່ນບໍ່ໄດ້ເຮັດ ຄັນເພິ່ນບໍ່ໄດ້ເສຍເຫື່ອແຮງ ເພິ່ນກໍບໍ່ໄດ້ເງິນ 500 ແນ່ນອນລະ ເພິ່ນກໍບໍ່ໄດ້ເງິນລ້າໆ ຢູ່ທີ່ເພິ່ນຢູ່ຝັ່ງໄທຫັ້ນນະ ເພິ່ນກໍຕ້ອງເຮັດວຽກຄືກັນ ເພິ່ນຈຶ່ງໄດ້ເງິນ 500 ເພາະສະນັ້ນ ເຮົາກໍເຮັດວຽກລົງມືໂດຍເຫື່ອແຮງ ເພິ່ນກໍເຫື່ອແຮງຄືກັນ ປະມານນັ້ນ. ໂອເຄ ພີ່ນ້ອງເອີຍ ກໍສຳລັບຄລິບນີ້ກໍ ໂອ້ຍ ຢູ່ບ່ອນຍາກເລີຍ ບໍ່ມີບ່ອນນັ້ນ ຢູ່ບ່ອນນີ້ເລີຍ. ເອົ້າ ພີ່ນ້ອງເອີຍ ສຳລັບຄລິບນີ້ກໍບໍ່ໄດ້ມີຫຍັງຫຼາຍ ພີ່ນ້ອງເນາະ ກໍມີແຕ່ວ່າ ບ່າວຕູນໄປສອບຖາມເລື່ອງເຈາະນ້ຳເນາະ ເຈາະນ້ຳ ແລ້ວກະໄດ້ມາ ແລ້ວກະມາແຈ້ງເລື່ອງບ່າວຕູນໄດ້ຮັບງົບ ກໍຄື 10 ລ້ານກີບ ຫຼືວ່າ 500 ດອນ. ເພາະວ່າຕອນແລກນີ້ ບ່າວຕູນກໍວ່າຊິເຈາະຕໍ່ 9 ລ້ານ ແຕ່ວ່າບັດຖາມຄົນໃນບ້ານ ເພິ່ນວ່າເອົາໂຕ 18 ຫັ້ນດີ ເພິ່ນວ່າ ເພາະວ່າຈາກການທີ່ເຄີຍບໍລິໂພກ ຫຼືວ່າເຄີຍນຳໃຊ້ຫັ້ນນະ ແມ່ນໂຕ 18 ລ້ານຫັ້ນດີ ໂຕ 9 ລ້ານຫັ້ນບໍ່ດີ ຈັກເພນັ້ນເພນີ້ ນ້ຳບໍ່ຄຸນນະພາບ ບໍ່ມີຄຸນນະພາບ ເພິ່ນວ່າປະມານນັ້ນຫັ້ນນະ. ແລ້ວກະເລື່ອງສຸດທ້າຍກໍຄື ມອບເງິນລາງວັນໃຫ້ນ້ອງເພິ່ນ ກໍຄືຈາກຜູ້ໃຫຍ່ທີ່ເພິ່ນມອບໃຫ້ ຈາກຜູ້ໃຫຍ່ເພິ່ນມອບໃຫ້ທາງນ້ອງເພິ່ນ ແລ້ວກະທາງບ່າວຕູນ ເພື່ອຕຸນນ້ຳມູກນ້ຳມັນ ເພິ່ນວ່າ. ໂອເຄ ພີ່ນ້ອງເອີຍ ເປັນຈັ່ງໃດກໍຢ່າລືມຕິດຕາມເນາະ ວ່າເລື່ອງການເຈາະນ້ຳຂອງບ່າວຕູນເອງເປັນແນວໃດ ແລ້ວກະບ່າວຕູນກໍຊິເບິ່ງວ່າ ເງື່ອນໄຂມັນຊິພໍບໍ່ ມັນກະຖືກເໝາະເຈາະຕອນຊິຈ່າຍຄ່າສ້າງນີ້. ໂອ້ຍ ພີ່ນ້ອງເອີຍເນາະ ໂອເຄ ກໍບໍ່ວ່າກັນພີ່ນ້ອງ ຈະບໍ່ໄດ້ເດືອນນີ້ກໍຊິເຈາະເດືອນໜ້າພີ່ນ້ອງເນາະ ກໍຊິເບິ່ງ ໃຊ້ຈາກເງິນຢູທູບນີ້ແຫຼະ ຊິເບິ່ງວ່າໄດ້ເທົ່າໃດພີ່ນ້ອງ. ຄັນບໍ່ໄດ້ໃນເດືອນໜຶ່ງກໍເອົາມາໂຮມໄວ້ ສ່ຳ 3 ເດືອນ ຫຼື 4 ເດືອນ ໜ້າຈະໄດ້ແລ້ວ 8 ລ້ານ. ເອົ້າ ກະສຸດທ້າຍທ້າຍສຸດນີ້ ບ່າວຕູນກະຕ້ອງຂອບອົກຂອບໃຈທາງພໍ່ຫຼາຍໆເດີ ທີ່ຍື່ນມືເຂົ້າມາຊ່ອຍເຫຼືອ ເພື່ອໃຫ້ພວກລູກໄດ້ເຈາະນ້ຳ ເພື່ອໃຫ້ໄດ້ມີນ້ຳໃຊ້ຂອງຕົວເອງ ເພື່ອໃຫ້ສະດວກສະບາຍໃນການສ້າງເຮືອນ. ຈັ່ງໃດກໍຂໍໃຫ້ພໍ່ຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີພໍ່ເດີ ໃຫ້ມາເທົ່ານີ້ກໍໄດ້ກັບເປັນຮ້ອຍເທົ່າພັນເທົ່າ. ຂໍໃຫ້ສຸຂະພາບແຂງແຮງ ທັງພ້ອມຄອບພ້ອມຄົວເດີພໍ່ເດີ ສາທຸ. ແລ້ວກະຂອບອົກຂອບໃຈທາງເອື້ອຍຢູ່ຝັ່ງໄທຫຼາຍໆເດີ ທີ່ເອັນດູສົງສານ ແລ້ວກະທີ່ໂອນເງິນມາໃຫ້ບ່າວຕູນ ແລ້ວກະນ້ອງໂອເລ ເພື່ອໄດ້ຕື່ມນ້ຳມູກນ້ຳມັນ. ຈັ່ງໃດກໍຂໍໃຫ້ເອື້ອຍຈົ່ງມີສຸຂະພາບແຂງແຮງ ພ້ອມຄອບພ້ອມຄົວເດີເອື້ອຍເດີ ໃຫ້ມາເທົ່ານີ້ກໍໄດ້ກັບເປັນຮ້ອຍເທົ່າພັນເທົ່າເດີ ສາທຸ. ໂອເຄ ພົບກັນໃໝ່ສຳລັບຄລິບນີ້ ບ່າວຕູນ ແລ້ວກໍນ້ອງໂອເລ ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ. ໄປ ເຈີກັນໃນຄລິບຕໍ່ໄປພີ່ນ້ອງເອີຍ. ແລ້ວຊິເບິ່ງວ່ານ້ອງເພິ່ນນີ້ໃຊ້ຫຍັງແດ່ ເງິນ 500 ບາດນີ້. ໄປພີ່ນ້ອງ ໂອ້ຍເນາະ ດີໃຈນຳເດ້. ດີໃຈ ດີໃຈນຳເດີ ໄດ້ເງິນ. ໂດຍ ທີ່ຈິງນີ້ເພິ່ນໃຫ້ກໍແຕ່ມື້ວານມື້ຊືນແຫຼະ ເພິ່ນໃຫ້ມື້ວານ ເພິ່ນໃຫ້ ແຕ່ວ່າກໍຫາໂອກາດໃຫ້ນ້ອງເພິ່ນບໍ່ໄດ້ພີ່ນ້ອງ ເພາະວ່າບ່າວຕູນກໍໄປທາງນີ້ ນ້ອງຢູ່ເຮືອນ. ບັດນີ້ບ່າວຕູນກໍໂທຫານ້ອງເພິ່ນມາຫາແດ່ ພໍດີວ່າມີແຜນຊິໄປຖາມເລື່ອງນີ້ແຫຼະ ເລື່ອງເຈາະນ້ຳ ແລະນ້ອງເພິ່ນກໍເລີຍມາຫາ. ໄປພີ່ນ້ອງ ພົບກັນໃໝ່.